ມື້ນີ້ ໄປເບິ່ງທາງພຸ້ນໄປ ເສຍ ຍ່າງໄປເບິ່ງ. ໂອ້ ກາເຟງາມເນາະ. ປ້າ ຈັກເຮັກຕາໜຶ່ງນີ້ກໍໂອເຄເລີຍ. ສະເມັກເພິ່ນກໍ ສະເມັກເພິ່ນກໍ ເພກາເຟ ເພິ່ນກໍປູກກາເຟນຳ ເພິ່ນລ້ຽງ ແໜ່ແດງ ແໜ່ແດງບາດນີ້. ທິດໜຶ່ງມັນກໍແຜ່ແລ້ວເນາະແມ່ເນາະ. ຮອດບໍ່ທິດ ທິດສອງທິດ. ເຈົ້າໃສ່ຝຸ່ນ ຫຼາຍຄົນຮູ້ ໃສ່ຂີ້ງົວເນາະ. ໃສ່ຝຸ່ນຫຼາຍໆ. ນີ້ເຫັນບໍ່ ມັນແຕກນີ້ ລູກ. ອັນນີ້ລ້ຽງຈັກທິດແລ້ວນີ້? ກໍເຫິງແລ້ວບໍ່? ເຫິງແລ້ວ ມັນເຂົາຕັກຄູ່ມື້. ອໍ ມັນບາງ. ເບິ່ງເພິ່ນຕັກ ສ່ວນຫຼາຍເພິ່ນວ່າຫຼາຍ ແຕ່ວ່າຫຼາຍຄົນພີ່ນ້ອງເພິ່ນມາເອົາ ແລ້ວກໍເຂົາຕັກໄປນຳ ແລ້ວມັນກໍ ສ່ວນຫຼາຍໃສ່ຂີ້ງົວຫຼາຍເນາະ ຂີ້ງົວ ເຫັນວ່າບໍ່ໄດ້ເປັນກະຕຸ່ມຂີ້ງົວນະ ເບິ່ງເຫັນມັນຂຶ້ນໄປກິນພີ່ນ້ອງ. ສ່ວນຫຼາຍເຂົາເຫັນຢູ່ກະເປີມີເນາະ ເຂົາລ້ຽງ ເຂົາລົງເຟສເນາະ. ຢູ່ກະເປີ ນີ້ ຢູ່ກະເປີກໍມີເດ້ ເຂົາລ້ຽງ ແຄມທາງທຳອິດ. ບັກແດງໆນະ ບໍ່ງາມ. ບໍ່ງາມ ມັນເປັນແດງ ເຂົາເຫັນເພິ່ນວ່າໃຜຢາກໄດ້. ຕອນນີ້ຢູ່ບ້ານກາເຟກໍມີເດີ ນີ້ເຈົ້າຂອງມັນເບິ່ງ ຂໍສຳພາດເຈົ້າຂອງມັນເບິ່ງເດ້ ການລ້ຽງຈະໄດ້ວ່າແນະນຳຕິວ່າ ເຂົາມານີ້ ມາແນມມານີ້ກ່ອນ. ບໍ່ນະ ໂອ້ຍ ໂອ້ຍ ຂໍໃຫ້ເຂົ້າກ້ອງແດ່ວ່າການລ້ຽງບາງເທື່ອເນາະ ບາງເທື່ອຫຼາຍຄົນວ່າຢາກໄດ້ແນວພັນອັນນີ້ນັ້ນ ເຮົາສາມາດຂາຍອັນນີ້ນັ້ນ ເຈົ້າກໍຂະຫຍາຍຕາຂ່າຍໄປຫຼາຍໆ ກວ້າງໆ. ຫາກສ່ວນຫຼາຍເພິ່ນວ່າບໍ່ຂາຍ ເພິ່ນວ່າປັນພີ່ປັນນ້ອງ ເພິ່ນວ່າສ່ຳລ້ຽງເປັດລ້ຽງໄກ່ ເພິ່ນວ່າ ແຕ່ວ່າເພິ່ນກໍເອົາແນວພັນຕະເອີນມາລ້ຽງ ແຕ່ວ່າຄວາມຈິງງາມເນາະ ຂອງເພິ່ນຂຽວນີ້ ແຕ່ວ່າເຂົາຕັກແຕ່ລະມື້ ພີ່ນ້ອງເຫັນບໍ່? ອັນນີ້ເປັນແງ່ ເປັນແມ່ແດງ ເພິ່ນວ່າລ້ຽງເປັດລ້ຽງໄກ່ເພິ່ນ. ເພິ່ນນ້ອຍໆນະ ທ້ອງສາມ ສອງຂີດ ປະມານຢູ່ໃນສີ່ບໍ່ ສີ່ບໍ່ເພິ່ນລ້ຽງເນາະ ສີ່ບໍ່. ອັນນີ້ຫ້າບໍ່ນີ້ເດີພີ່ນ້ອງ ຫ້າບໍ່ນີ້ ນີ້ ເຈົ້າຂອງເພິ່ນວ່າເພິ່ນອາຍເດີ ເຂົ້າກ້ອງເພິ່ນບໍ່ເດີ. ອັນນີ້ເພິ່ນລ້ຽງກັບຜັກ ນີ້ເດີ ນີ້ກຳລັງເພິ່ນລ້ຽງນີ້ ເຫັນບໍ່? ໂອ້ ຄັກ ພີ່ນ້ອງ ຢູ່ບ້ານກາເຟກໍມີລ້ຽງເນາະ ແຕ່ວ່າເພິ່ນວ່າມື້ນີ້ເພິ່ນໃຫ້ແຕ່ບ່າວໂມກເດີ ຄັນຜູ້ອື່ນນີ້ຊື້ ເພິ່ນວ່າ ຕອນນີ້ບ່າວໂມກເພິ່ນວ່າໃຫ້ຊື່ໆ ພໍໄດ້ໄປປັນແນວພັນ ເພິ່ນວ່າຈະໃຫ້ບ່າວໂມກຂະຫຍາຍ ເພິ່ນວ່າ.